CCM ສະຫຼຸບຜົນງານປະຈຳປີ ພ້ອມທັງວາງແຜນງານປີ 2026 ໃນວັນທີ 19 ທັນວາ 2025 ທີ່ໂຮງແຮມສຸພັດຕາ, ກອງເລຂາຄະນະກຳມະການປະສານງານກອງທຶນໂລກ CCM ໄດ້ຈັດກອງປະຊຸມຄົບຄະນະຄັ້ງທີ 4 ປະຈຳປີ 2025 ແລະ ວາງທິດແຜນງານປີ 2026 ຂຶ້ນ, ໂດຍເປັນປະທານຂອງທ່ານ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ທັງເປັນປະທານກອງເລຂາ CCM ສປປ ລາວ. ມີຜູ້ຕາງໜ້າຈາກອົງການຈັດຕັ້ງພາກລັດ, ອົງການຈັດຕັ້ງສາກົນ, ຄູ່ຮ່ວມພັດທະນາ ແລະ ອົງການຈັດຕັ້ງທາງສັງຄົມເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການສະຫຼຸບຜົນສຳເລັດການດຳເນີນວຽກງານໃນປີ 2025 ແລະ ທົບທວນຄືນຜົນສຳເລັດທີ່ພົ້ນເດັ່ນວຽກງານຜ່ານມາ, ເປັນຕົ້ນ ວຽກງານການຕິດຕາມກວດກາ, ໄດ້ຮັບຮອງຜົນການລົງຕິດຕາມກວດກາວຽກງານທີ່ແຂວງຊຽງຂວາງ ເພື່ອປະເມີນຄວາມຄືບໜ້າຂອງໂຄງການຕ້ານເອດສ໌, ວັນນະໂລກ ແລະ ໄຂ້ຍຸງມາລາເຣຍ. ການຄຸ້ມຄອງດ້ານງົບປະມານ, ກອງເລຂາ CCM ສາມາດບໍລິຫານການນຳໃຊ້ງົບປະມານໄດ້ຢ່າງມີປະສິດທິຜົນ, ສາມາດບັນລຸໄດ້ 92.47% ຂອງແຜນການທັງໝົດ. ກອງປະຊຸມຍັງໄດ້ມີມະຕິຕົກລົງຮັບຮອງເອົາແຜນເຄື່ອນໄຫວ ແລະ ງົບປະມານປະຈຳປີ 2026 ຂອງກອງເລຂາ CCM ໂດຍມີຈຸດສຸມຄື ການຮັບຮອງງົບປະມານຄ່າຈ້າງບຸກຄະລາກອນ, ການບໍລິຫານ ແລະ ງົບປະມານສຳລັບກິດຈະກຳຕ່າງໆ, ການຈັດຕັ້ງປະຕິບັດກິດຈະກຳລົງຕິດຕາມກວດກາ, ໂດຍສະເພາະການຊຸກຍູ້ຈັດຕັ້ງປະຕິບັດໂຄງການໃນສອງແຂວງພາກເໜືອຄື ແຂວງຜົ້ງສາລີ ແລະ ແຂວງຫົວພັນ, ລວມທັງການສ້າງຄວາມເຂັ້ມແຂງພາຍໃນ ໂດຍການກຳນົດຈັດກອງປະຊຸມຄົບຄະນະ CCM ແລະ ກອງປະຊຸມອະນຸກຳມະການ CCM ເປັນປະຈຳທຸກໆໄຕມາດ, ການຍົກສູງບົດບາດຂອງ ສປປ ລາວ ໃນເວທີສາກົນ. ນອກນີ້ຍັງໄດ້ມີການແຕ່ງຕັ້ງຕົວແທນຈາກ CCM ສປປ ລາວ ເພື່ອເຂົ້າເປັນສະມາຊິກໃນຄະນະກຳມະການ Western Pacific Constituency, ໄດ້ແຕ່ງຕັ້ງຜູ້ຕາງໜ້າເພື່ອເຂົ້າຮ່ວມກອງປະຊຸມຄະນະກຳມະການກອງທຶນໂລກຄັ້ງທີ 54 BM54 ທີ່ຈະຈັດຂຶ້ນຢູ່ເຈນີວາ, ສະວິດເຊີແລນ ໃນເດືອນກຸມພາ 2026 ເພື່ອສະແດງໃຫ້ເຫັນເຖິງບົດບາດອັນສຳຄັນຂອງລາວໃນລະດັບສາກົນ. ໃນຕອນທ້າຍ, ປະທານກອງປະຊຸມຍັງໄດ້ເນັ້ນໜັກໃຫ້ທຸກພາກສ່ວນເພີ່ມທະວີການປະສານງານ ແລະ ຕິດຕາມການນຳໃຊ້ທຶນໃຫ້ເກີດປະໂຫຍດສູງສຸດ. ທັງນີ້ກໍເພື່ອບັນລຸເປົ້າໝາຍສູງສຸດໃນການຢຸດຢັ້ງພະຍາດເອດສ໌, ວັນນະໂລກ ແລະ ໄຂ້ຍຸງມາລາເຣຍໃນ ສປປ ລາວ ໃຫ້ໄດ້ບັນລຸຕາມແຜນການທີ່ວາງໄວ້.